ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ບຸນມີ ເທບສີເມືອງ ຂໍບັນລະຍາຍທຳມະເລື່ອງພະພຸດທະເຈົ້າສອນໃຫ້ຄົນເຮົາຮູ້ສັດຈະທຳ. ສັດຈະທຳຄືຄວາມເປັນຈິງຂອງສັບພະສິ່ງທັງຫຼາຍ, ໂດຍສະເພາະແມ່ນສິ່ງທີ່ຢູ່ໃກ້ຕົວເຮົາຫຼາຍທີ່ສຸດ, ນັ້ນແມ່ນຊີວິດຂອງຄົນເຮົານີ້ເອງ. ພະພຸດທະເຈົ້າສອນໃຫ້ຄົນເຮົາຮູ້ຈັກວົງຈອນຂອງຊີວິດຕົນເອງວ່າ ເກີດມາແລ້ວຕ້ອງໝູນວຽນປ່ຽນແປງໄປຕາມກົດເກນຂອງທຳມະຊາດ ທີ່ເປັນກົດເກນແຫ່ງສັດຈະທຳ ຄືຄວາມເປັນຈິງຂອງຊີວິດທີ່ຕ້ອງດຳເນີນໄປຕາມກົດເກນຂອງທຳມະຊາດສີ່ຂັ້ນຕອນ ໄດ້ແກ່ ເກີດ ແກ່ ເຈັບ ຕາຍ ຊຶ່ງມີລາຍລະອຽດແຕ່ລະຂັ້ນຕອນດັ່ງຕໍ່ໄປນີ້. ໜຶ່ງ ການເກີດ. ການເກີດແມ່ນແນວໃດ? ຊີວິດທຸກຊີວິດເລີ່ມຕົ້ນຂຶ້ນຈາກການເກີດ. ເມື່ອເກີດມາເປັນຄົນໂດຍສົມບູນແລ້ວ, ຊີວິດຕ້ອງດຳເນີນໄປຕາມກົດເກນຂອງທຳມະຊາດສີ່ຂັ້ນຕອນດັ່ງກ່າວ ຄື ເມື່ອເກີດມາແລ້ວ, ພໍ່ແມ່ໄດ້ອຸ້ມຊູຮັກຫອມຖະໜອມລ້ຽງໃຫ້ຈະເລີນເຕີບໃຫຍ່ ຈົນຊີວິດປ່ຽນຈາກເປັນເດັກອ່ອນນອນແບເບາະ ມາເປັນເດັກໜຸ່ມ ຈົນກາຍເປັນບ່າວເປັນສາວທີ່ກ້າວເຂົ້າສູ່ໄວໜຸ່ມຢ່າງເຕັມຂັ້ນ. ຊີວິດໃນໄວໜຸ່ມເປັນແນວໃດ? ຕໍ່ຄຳຖາມນີ້, ຂໍຊີ້ແຈງວ່າ ເມື່ອໄດ້ກ້າວເຂົ້າມາເຖິງໄວໜຸ່ມແລ້ວ, ແຕ່ລະຄົນໄດ້ເລືອກຄູ່ຮ່ວມຊີວິດ, ແຕ່ງດອງເປັນຜົວເມຍກັນ, ສ້າງຄອບຄົວໃໝ່, ມີລູກມີຫຼານໄວ້ສືບໜໍ່ແທນແນວ, ຮ່ວມກັນສ້າງສາພັດທະນາສັງຄົມ ກໍຄືປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງວັດທະນາຖາວອນສືບຕໍ່ໄປ. ຊີວິດຄົນໃນໄວໜຸ່ມມີຄວາມສຸກສຳລານ, ເບີກບານມ່ວນຊື່ນ, ມີຄວາມພໍໃຈໃນຊີວິດຫຼາຍກວ່າໄວອື່ນໆ. ຫຼັງຈາກໄວໜຸ່ມແລ້ວກໍກ້າວເຂົ້າສູ່ໄວກາງຄົນ. ຊີວິດໃນໄວກາງຄົນເປັນແນວໃດ? ຂໍຊີ້ແຈງວ່າ ຊີວິດໃນໄວກາງຄົນໂດຍທົ່ວໄປກຳນົດເອົາໄລຍະເວລາແຕ່ອາຍຸ 40 ປີ ໄປຫາ 60 ປີ. ຊີວິດໃນໄວກາງຄົນນີ້ ແຕ່ລະຄົນໄດ້ຜ່ານຜ່າວຽກງານ, ມີປະສົບການຕ່າງໆມາຫຼວງຫຼາຍຍາວນານພໍສົມຄວນ. ຊີວິດມີທັງຄວາມສົມຫວັງ, ຜິດຫວັງ, ມີທັງຄວາມສຸກ, ຄວາມທຸກ, ໜ້ອຍຫຼືຫຼາຍແຕກຕ່າງກັນ. ເມື່ອອາຍຸຜ່ານກາຍ 60 ປີໄປແລ້ວ, ຖືວ່າໄດ້ກ້າວເຂົ້າສູ່ໄວແກ່ເຖົ້າຊະລາການ. ຂໍ້ສອງ ໄວແກ່ເຖົ້າຊະລາການເປັນແນວໃດ? ຂໍຊີ້ແຈງວ່າ ໄວແກ່ເຖົ້າຊະລາການ ແມ່ນຊີວິດໃນໄວທີ່ຜ່ານພົ້ນຈາກໄວໜຸ່ມ, ໄວກາງຄົນໄປແລ້ວ, ໂດຍທົ່ວໄປນັບແຕ່ອາຍຸ 60 ປີຂຶ້ນໄປ. ໃນໄວນີ້ສັງຄົມຖືວ່າເປັນໄວແກ່ເຖົ້າ, ໃຫ້ເຊົາເຮັດວຽກ ຫຼື ໃຫ້ເຮັດວຽກໜ້ອຍລົງ, ໃຫ້ພັກຜ່ອນຮັບເບ້ຍບຳນານ ຫຼື ຮັບເບ້ຍຜູ້ອາຍຸສູງ ເພື່ອລ້ຽງຊີບ. ສຳລັບບັນດາທ່ານທີ່ບໍ່ມີເງື່ອນໄຂຮັບເບ້ຍລ້ຽງດັ່ງກ່າວ, ກໍຊົມໃຊ້ທຶນຮອນທີ່ຕົນສະສົມມາໄວ້ໃນເມື່ອກ່ອນນັ້ນເພື່ອລ້ຽງຊີບ ຕາມເງື່ອນໄຂຂອງແຕ່ລະບຸກຄົນ. ຄົນສ່ວນຫຼາຍໃນໄວເຖົ້າແກ່ຊະລາການນີ້ ກຳລັງວັງຊານັບມື້ຫຼຸດໜ້ອຍຖອຍລົງ, ໂລຄາພະຍາດຕ່າງໆມັກມາບຽດບຽນ ເຮັດໃຫ້ມີການເຈັບໄຂ້ໄດ້ປ່ວຍເປັນປະຈຳ. ສາມ ການເຈັບໄຂ້ໄດ້ປ່ວຍແມ່ນແນວໃດ? ຂໍຊີ້ແຈງວ່າ ຄວາມແກ່ເຖົ້າຊະລາການ, ຮ່າງກາຍສັງຂານຊຸດໂຊມ, ພະຍາດຕ່າງໆມາບຽດບຽນ, ເວົ້າສັ້ນໆກໍຄືວ່າ ເຈັບ ຄືເຈັບໄຂ້ໄດ້ປ່ວຍ, ເຈັບອອດໆແອດໆໃນເນື້ອໃນຄີງ ຖືເປັນຄວາມທຸກຕາມກົດເກນອະນິດຈັງ ທຸກຂັງ ອະນັດຕາ. ເມື່ອຊີວິດຜ່ານມາເຖິງໄວ ແກ່ເຖົ້າສາລະການນີ້ແລ້ວ, ຄົນສ່ວນຫຼາຍໄດ້ເລີ່ມສຳນຶກໄດ້ວ່າ ຊີວິດນີ້ເປັນຂອງບໍ່ໝັ້ນທ່ຽງ, ເປັນໄປຕາມກົດເກນແຫ່ງອະນິດຈັງ ທີ່ເປັນກົດເກນຂອງທຳມະຊາດ ຄືຄວາມບໍ່ທ່ຽງແທ້ແນ່ນອນຂອງຊີວິດ, ມີເກີດ, ແກ່, ເຈັບ, ຕາຍ, ເປັນກົດເກນທີ່ທຸກຊີວິດຕ້ອງຜ່ານຜ່າ, ບໍ່ມີໃຜຫຼີກລ່ຽງໄປໄດ້. ສີ່ ຄວາມຕາຍ. ຄວາມຕາຍເປັນວາລະສຸດທ້າຍຂອງຊີວິດ. ວາລະສຸດທ້າຍຂອງຊີວິດຄືຄວາມຕາຍ. ທຸກຊີວິດສິ້ນສຸດລົງເມື່ອຄວາມຕາຍມາເຖິງ. ຫົວໃຈຢຸດເຕັ້ນ, ໝົດລົມຫັນໃຈ, ໝົດຄວາມຮູ້ສຶກ, ທາດທັງສີ່ໃນຕົນຕົວໄດ້ແຕກສະຫຼາຍກາຍສະພາບໄປເປັນຂອງບູດເນົ່າ, ທາດດິນ, ທາດນ້ຳ, ທາດໄຟ, ທາດລົມໃນຕົວຄົນໄດ້ເສື່ອມສະຫຼາຍແຍກຈາກກັນ. ຄວາມຕາຍນີ້ຫຼາຍຄົນຮັບເອົາບໍ່ໄດ້, ບໍ່ຢາກໄດ້ຍິນຄຳວ່າຕາຍ, ຈຶ່ງຫາຄຳອື່ນມາໃຊ້ແທນ, ເຊັ່ນໃຊ້ຄຳວ່າ ມໍລະນະກຳ, ມໍລະນະພາບ, ອະສັນຍະກຳ. ຜູ້ທີ່ມີອຳນາດວາສະໜາສູງກໍໃຊ້ຄຳວ່າ ສະຫວັນນະຄົດ, ໝາຍເຖິງໄປສູ່ສະຫວັນ. ເຖິງຈະເອົາຄຳໃດມາໃຊ້, ຄວາມຕາຍກໍຍັງຄົງແມ່ນຄວາມຕາຍຢູ່ດັ່ງເດີມ. ເຖິງວ່າເອົາຄຳໃໝ່ມາໃຊ້ແລ້ວ, ຊີວິດກໍບໍ່ໄດ້ກັບຟື້ນຄືນມາອີກ, ເພາະວ່າມັນເປັນກົດເກນທຳມະຊາດທີ່ເປັນສັດຈະທຳ. ຄົນຕາຍແລ້ວໄດ້ກັບຄືນມາເກີດອີກຫຼືບໍ່? ຕໍ່ຄຳຖາມນີ້ເປັນເລື່ອງລະອຽດອ່ອນ, ມີຫຼາຍຄຳພີສາສະໜາ, ຫຼາຍສາສະໜາສອນໄວ້ແຕກຕ່າງກັນ. ແຕ່ລະສາສະໜາກໍມີສາສະດາສອນໄວ້ເປັນຄຳພີຍືດຍາວແຕກຕ່າງກັນ, ແຕ່ບໍ່ສາມາດພິສູດໄດ້ຕາມຫຼັກວິທະຍາສາດສະໄໝໃໝ່ວ່າຄຳສອນເຫຼົ່ານັ້ນເປັນຈິງຫຼືບໍ່. ມັນຂຶ້ນຢູ່ກັບຄວາມເຊື່ອຂອງຜູ້ນັບຖືສັດທາ. ບໍ່ມີຜູ້ໃດກ້າໄປພິສູດຫາຄວາມເປັນຈິງ. ສຳລັບຄຳສອນທາງພຸດທະສາສະໜາ ມີສາມຄຳພີເອີ້ນວ່າ ພະໄຕປິດົກ, ຊຶ່ງມີພະສູດ, ພະວິໄນ, ພະອະພິທຳ. ພະອະພິທຳແມ່ນທຳມະຊັ້ນສູງ ທີ່ອີງໃສ່ກົດເກນແຫ່ງສັດຈະທຳ, ເຊັ່ນ ກົດເກນແຫ່ງອະນິດຈັງ ທີ່ວ່າ ທຸກສິ່ງທຸກຢ່າງເປັນໄປຕາມກົດເກນແຫ່ງຄວາມບໍ່ທ່ຽງ, ຄືມີເກີດ, ແກ່, ເຈັບ, ຕາຍ. ສັງຂານທັງຫຼາຍວຽນວ່າຍຕາຍເກີດ, ໝູນວຽນປ່ຽນແປງໄປຢ່າງບໍ່ສິ້ນສຸດ. ຊີວິດຂອງແຕ່ລະບຸກຄົນກໍນອນຢູ່ໃນຂອບຂອງກົດເກນເຫຼົ່ານີ້. ບໍ່ມີຜູ້ໃດສາມາດຜ່ານພົ້ນກົດເກນນີ້ໄປໄດ້. ມີແຕ່ພະອະລະຫັນ ຜູ້ຕັດຂາດຈາກກິເລດຕັນຫາທັງປວງໄດ້ແລ້ວ, ກ້າວເຂົ້າສູ່ພະນິບພານໄດ້ແລ້ວເທົ່ານັ້ນ, ຈຶ່ງຈະຫຼຸດພົ້ນໄປຈາກກົດເກນແຫ່ງອະນິດຈັງ ຄືຄວາມບໍ່ທ່ຽງແທ້ແນ່ນອນ, ວຽນຕາຍວຽນເກີດນີ້ໄປໄດ້. ສະບາຍດີທ່ານຜູ້ຊົມ. ຂໍສິ້ນສຸດການບັນຍາຍທຳເລື່ອງສັດຈະທຳໄວ້ພຽງແຕ່ເທົ່ານີ້. ຂໍຄວາມສຸກສະບາຍດີຈົ່ງເກີດມີແກ່ທ່ານຜູ້ຟັງທຸກໆທ່ານເທີ້ນ. ຂໍຂອບໃຈ.